ພະທຳປະຈຳວັນຂອງພະເຈົ້າ. ໃນເມື່ອກ່ອນ, ເວລາທີ່ພະເຈົ້າຍັງຊົງປະທັບຢູ່ເທິງສະຫວັນນັ້ນ, ຄົນພົວພັນກັບພະເຈົ້າພໍເປັນພິທີໃນການກະທຳຂອງພວກເຂົາ. ປັດຈຸບັນ, ພະເຈົ້າແມ່ນຢູ່ໃນທ່າມກາງມະນຸດ. ບໍ່ມີໃຜຮູ້ວ່າດົນປານໃດແລ້ວ. ແຕ່ເຖິງຢ່າງນັ້ນກໍຕາມ, ໃນການກະທຳສິ່ງຕ່າງໆ, ຄົນຍັງເຮັດພໍເປັນພິທີໃນການທີ່ພວກເຂົາພົວພັນກັບພະອົງ. ຄວາມຄິດຂອງມະນຸດບໍ່ແມ່ນລ້າຫຼັງເກີນໄປບໍ? ມັນຄືກັນກັບຄົນຢູດາ ກ່ອນທີ່ພະເຢຊູຈະສະເດັດລົງມາ. ຄົນຢູດາຈະເວົ້າຕົວະເພື່ອຫຼອກລວງອ້າຍເອື້ອຍນ້ອງຂອງພວກເຂົາ, ແລະ ເຖິງແມ່ນວ່າພາຍຫຼັງທີ່ພະເຢຊູໄດ້ສະເດັດລົງມາແລ້ວ, ພວກເຂົາກໍຍັງບໍ່ໄດ້ມີການປ່ຽນແປງ. ພວກເຂົາບໍ່ຮູ້ຈັກພະເຢຊູແມ່ນແຕ່ໜ້ອຍດຽວ, ແລະ ໃນທີ່ສຸດພວກເຂົາກໍໄດ້ທໍລະຍົດຕໍ່ພະອົງ. ສິ່ງນີ້ເປັນຍ້ອນວ່າພວກເຂົາບໍ່ຮູ້ຈັກພະເຈົ້າບໍ? ໃນປັດຈຸບັນນີ້, ຖ້າພວກເຈົ້າຍັງບໍ່ຮູ້ຈັກພະເຈົ້າ, ເປັນໄປໄດ້ວ່າພວກເຈົ້າກໍອາດຈະກາຍເປັນຄົນຢູດາເຊັ່ນກັນ. ແລະ ຖ້າເປັນດັ່ງນັ້ນ, ເຫດການທີ່ເສົ້າສະຫຼົດໃຈຂອງການໄຖ່ບາບດ້ວຍການຄຶງໃສ່ໄມ້ກາງແຂນຂອງພະເຢຊູໃນຍຸກແຫ່ງພະຄຸນເມື່ອ 2000 ປີກ່ອນນັ້ນ ກໍຈະເກີດຂຶ້ນອີກ. ພວກເຈົ້າບໍ່ເຊື່ອໃນສິ່ງນີ້ບໍ? ນີ້ແມ່ນຄວາມຈິງ. ປັດຈຸບັນນີ້, ຜູ້ຄົນສ່ວນຫຼາຍແມ່ນຕົກຢູ່ໃນສະພາບຄ້າຍຄືກັນນີ້. ເຮົາອາດຈະເວົ້າສິ່ງດັ່ງກ່າວນີ້ໄວເກີນໄປ, ແລະ ຄົນດັ່ງກ່າວແມ່ນສະແດງບົດບາດເປັນຄົນຢູດາກັນທັງໝົດ. ເຮົາບໍ່ໄດ້ເວົ້າແບບໄຮ້ເຫດຜົນ, ແຕ່ເວົ້າຕາມຄວາມຈິງ ແລະ ເຈົ້າຕ້ອງເຊື່ອ. ເຖິງວ່າຫຼາຍຄົນຈະທຳທ່າເປັນຄົນຖ່ອມຕົນ, ແຕ່ໃນຈິດໃຈຂອງພວກເຂົາແມ່ນບໍ່ມີຫຍັງນອກຈາກສານ້ຳທີ່ເປິເປື້ອນ ແລະ ຮ່ອງນ້ຳທີ່ເໝັນເນົ່າ. ປັດຈຸບັນນີ້, ຫຼາຍຄົນທີ່ຢູ່ໃນຄຣິສຕະຈັກແມ່ນເປັນແບບນີ້, ແລະ ພວກເຈົ້າຄິດວ່າເຮົາບໍ່ຮູ້ຫຍັງທັງສິ້ນບໍ? ທຸກມື້ນີ້, ພະວິນຍານຂອງເຮົາແມ່ນໄດ້ຕັດສິນໃຈເພື່ອເຮົາ ແລະ ເປັນພະຍານໃຫ້ແກ່ເຮົາແລ້ວ. ເຈົ້າຄິດວ່າເຮົາບໍ່ຮູ້ຫຍັງບໍ? ເຈົ້າຄິດວ່າເຮົາບໍ່ເຂົ້າໃຈຄວາມຄິດທີ່ບໍ່ຊື່ສັດພາຍໃນຈິດໃຈຂອງພວກເຈົ້າ ແລະ ສິ່ງທີ່ພວກເຈົ້າເກັບໄວ້ໃນໃຈບໍ? ພະເຈົ້າຈະຖືກຫຼອກລວງໄດ້ຢ່າງງ່າຍດາຍປານນັ້ນພຸ້ນບໍ? ເຈົ້າຄິດວ່າເຈົ້າສາມາດປະຕິບັດແນວໃດກໍໄດ້ຕໍ່ພະອົງຕາມທີ່ເຈົ້າມັກບໍ? ໃນອະດີດນັ້ນ, ເຮົາເປັນຫ່ວງຢ້ານວ່າພວກເຈົ້າຖືກຄວບຄຸມ, ແລະ ດ້ວຍເຫດນີ້ເຮົາຈຶ່ງໄດ້ປ່ອຍໃຫ້ພວກເຈົ້າເປັນອິດສະຫຼະ. ແຕ່ມະນຸດບໍ່ສາມາດບອກໄດ້ເລີຍວ່າເຮົາກະທຳດີກັບພວກເຂົາ. ເວລາເຮົາເອົາຄືບໃຫ້ພວກເຂົາ ແລະ ພວກເຂົາພັດເອົາສອກ, ໃຫ້ຖາມກັນເອງເບິ່ງ, ເຮົາເກືອບຈະບໍ່ໄດ້ລິຮ່ານຜູ້ໃດ ແລະ ເກືອບຈະບໍ່ເຄີຍຕຳໜິຜູ້ໃດເລີຍ. ແຕ່ເຖິງຢ່າງນັ້ນກໍຕາມ, ເຮົາຮູ້ຢ່າງຈະແຈ້ງກ່ຽວກັບແຮງຈູງໃຈ ແລະ ແນວຄວາມຄິດຂອງມະນຸດ. ເຈົ້າຄິດວ່າພະເຈົ້າທີ່ເປັນພະຍານແມ່ນພະເຈົ້າທີ່ໂງ່ຈ້າບໍ? ໃນກໍລະນີນັ້ນ, ເຮົາກໍຂໍເວົ້າວ່າເຈົ້າຕາບອດຫຼາຍ. ເຮົາຈະບໍ່ເປີດໂປງເຈົ້າ, ແຕ່ໃຫ້ພວກເຮົາລອງເບິ່ງວ່າເຈົ້າຈະສາມາດເປັນຄົນຊົ່ວຊ້າໄດ້ສ່ຳໃດ. ລອງເບິ່ງວ່າກົນອຸບາຍອັນສະຫຼາດຫຼັກແຫຼມນ້ອຍໆຂອງເຈົ້າຈະສາມາດຊ່ວຍເຈົ້າໄດ້ຫຼືບໍ່, ຫຼືວ່າການທີ່ເຈົ້າພະຍາຍາມຢ່າງສຸດຄວາມສາມາດເພື່ອທີ່ຈະຮັກພະເຈົ້າ ຈະສາມາດຊ່ວຍເຈົ້າໄດ້ຫຼືບໍ່? ມື້ນີ້ເຮົາຈະບໍ່ປະນາມເຈົ້າ, ແຕ່ຈະລໍຖ້າຈົນເຖິງເວລາຂອງພະເຈົ້າ, ເພື່ອເບິ່ງວ່າພະອົງຈະມອບຜົນກຳຕາມສະໜອງໃຫ້ແກ່ເຈົ້າແນວໃດ. ເຮົາບໍ່ມີເວລາມາໂອ້ລົມໂດຍບໍ່ມີປະໂຫຍດກັບເຈົ້າໃນເວລານີ້, ແລະ ເຮົາບໍ່ເຕັມໃຈທີ່ຈະເຮັດໃຫ້ພາລະກິດອັນຍິ່ງໃຫຍ່ຂອງເຮົາຕ້ອງມີຄວາມຊັກຊ້າເພື່ອຜົນປະໂຫຍດຂອງເຈົ້າ. ໂຕໜອນຄືເຈົ້າ ບໍ່ຄູ່ຄວນທີ່ຈະໃຫ້ພະເຈົ້າເສຍເວລາຂອງພະອົງເພື່ອລິຮ່ານເຈົ້າ. ສະນັ້ນ, ໃຫ້ລອງເບິ່ງວ່າເຈົ້າຈະສາມາດເສື່ອມໂຊມໄດ້ສ່ຳໃດ. ຄົນແບບນີ້ບໍ່ສະແຫວງຫາຄວາມຮູ້ກ່ຽວກັບພະເຈົ້າແມ່ນແຕ່ໜ້ອຍດຽວ, ຫຼື ພວກເຂົາບໍ່ມີຫົວໃຈທີ່ຮັກພະເຈົ້າແມ່ນແຕ່ໜ້ອຍດຽວ. ແຕ່ເຖິງຢ່າງນັ້ນ, ພວກເຂົາກໍຍັງປາດຖະໜາ ທີ່ຈະໃຫ້ພະເຈົ້າເອີ້ນພວກເຂົາວ່າເປັນຄົນທີ່ມີຄວາມຊອບທຳ. ນີ້ບໍ່ແມ່ນເລື່ອງຕະຫຼົກບໍ? ເນື່ອງຈາກວ່າທີ່ຈິງແລ້ວຍັງມີຄົນຈຳນວນໜຶ່ງທີ່ຊື່ສັດ. ສະນັ້ນ, ເຮົາຈະສືບຕໍ່ພຽງໃສ່ໃຈໃນການສະໜອງຊີວິດໃຫ້ແກ່ມະນຸດເທົ່ານັ້ນ. ເຮົາຈະເຮັດສິ່ງທີ່ເຮົາຄວນເຮັດໃນປັດຈຸບັນເທົ່ານັ້ນ, ແຕ່ໃນອະນາຄົດ ເຮົາຈະນຳເອົາຜົນກຳຕາມສະໜອງມາສູ່ແຕ່ລະຄົນຕາມສິ່ງທີ່ຂອງພວກເຂົາໄດ້ກະທຳໄວ້. ເຮົາໄດ້ເວົ້າທຸກສິ່ງໄປໝົດແລ້ວ, ຍ້ອນວ່ານີ້ແມ່ນພາລະກິດທີ່ເຮົາກະທຳ. ເຮົາເຮັດແຕ່ໃນສິ່ງທີ່ເຮົາຄວນເຮັດເທົ່ານັ້ນ ແລະ ບໍ່ເຮັດໃນສິ່ງທີ່ບໍ່ຄວນເຮັດ. ເຖິງຢ່າງໃດກໍຕາມ, ເຮົາຫວັງວ່າພວກເຈົ້າຈະໃຊ້ເວລາເພີ່ມເຕີມເພື່ອໄຕ່ຕອງວ່າ ຄວາມຮູ້ຂອງພວກເຈົ້າກ່ຽວກັບພະເຈົ້າແມ່ນແທ້ຈິງຫຼາຍສ່ຳໃດ. ເຈົ້າແມ່ນບຸກຄົນທີ່ຈະຕອກພະເຈົ້າໃສ່ໄມ້ກາງເຂນອີກຄັ້ງບໍ? ຄຳເວົ້າສຸດທ້າຍຂອງເຮົາກໍຄື, ຈົ່ງວິບັດແກ່ຜູ້ທີ່ຄຶງພະເຈົ້າໃສ່ໄມ້ກາງເຂນ.